ຂະໜາດເພິ່ນເຈັບທ້ອງ ເພິ່ນກໍເອົານ້ຳມາກິນ. ນ້ຳຫຍັງນີ້ນ້ອງ? ຮະ? ດອກລວຍ. ດອກລວຍ. ພາສາລາວເດ້ ນ້ຳຫຍັງ? ນ້ຳເຕົ້າ. ນ້ຳເຕົ້າ. ນີ້ມັນເງິນອ້າຍຮັກເພິ່ນຝາກມາເດີນ້ອງເດີ. ໂດຍ. ຂອບໃຈພໍ່ໃຫຍ່ໃຈດີ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ. ເຈົ້າໄດ້ເງິນແລ້ວ ອີ່ພໍ່ອີ່ແມ່ມາ ເຈົ້າຊິວ່າແນວໃດ ໃຫ້ພໍ່ໃຫ້ແມ່ຟັງ? ວ່າແບບ ເວົ້າໃຫ້ລາວຟັງວ່າ ຂ້ອຍມີເງິນຈາກພໍ່ໃຫຍ່ໃຈດີໃຫ້. ໂອ້ ປົກກະຕິອ້າຍຮັກເພິ່ນຊ່ວຍນ້ອງ ຊື້ເລັກໆນ້ອຍໆ ຊື້ເກືອແປ້ງນົວ ນ້ອງກໍໃຫ້ນຳອີ່ພໍ່ອີ່ແມ່ເລີຍບໍ່? ໂດຍ. ໂອ້ ອີ່ພໍ່ອີ່ແມ່ເພິ່ນວ່າຈັ່ງໃດ? ເຂົາດີໃຈແຮງ. ດີໃຈ. ເອົານ້ຳເຕົ້ານີ້ໜັກກວ່າເດ້. ເສັ້ນທາງໄປເອົານ້ຳພຸ້ນ ພີ່ນ້ອງເອີຍ ເຫັນບໍ່? ສູງເອີເລີດເລີຍ. ເມື່ອຍຫຼາຍບໍ່? ເມື່ອຍ. ເມື່ອຍເນາະ ດຳລົງຊີວິດ ຄັນບໍ່ເຮັດກໍບໍ່ມີນ້ຳກິນ. ໂອ້ ມື້ໜຶ່ງມີຈັກເທື່ອນ້ອງໄປຕັກ? ສອງ ສອງເທື່ອ. ກ່ອນອ້າຍຊິກັບບ້ານ ຂໍຂອບໃຈອີກເທື່ອໜຶ່ງ ອ້າຍຜູ້ໃຫຍ່ໃຈດີຈາກຝັ່ງໄທນີ້ເດີ. ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທແດ່ເດີ ທີ່ມີນ້ຳໃຈໃຫ້ຂ້ອຍ ແລະຂ້ອຍກະບໍ່ມີຫຍັງຕອບແທນເລີຍ. ຂ້ອຍກະຢາກຊິຕອບແທນ ແຕ່ວ່າ ບໍ່ມີຫຍັງເລີຍ. ບໍ່ມີຫຍັງ ມີແຕ່ໃຈ ມີແຕ່ໃຈ. ຊິເອົາບໍ່? ນີ້ຂ້ອຍໃຫ້ສາວໃສ່ນ້ຳມັນ. ສາວໃສ່ນ້ຳມັນ. ປ້າ ທຸກຄົນເອີຍ ນ້ອງຄົນນີ້ໄປເມື່ອໃດກໍໃຈດີ. ເປັນຫຍັງເຈົ້າຄືໃຫ້ອ້າຍໃສ່ນ້ຳມັນອີກ? ຮະ ເປັນຫ່ວງບໍ່? ເປັນຫ່ວງການເດີນທາງ. ແມ່ນ. ນ້ອງໃຫ້ແທ້ບໍ່? ແທ້. ຂ້ອຍເອົາອີ່ຫຼີເດ້ນ້ອງເອີຍ. ໂດຍ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນແລງໆ ທຸກຄົນເດ້. ມື້ນີ້ບຳຕາກະມາເດີນທາງໝູ່ບ້ານສະບຶພີ່ນ້ອງ ໄປຢ້ຽມໄປຢາມສາວແມວພີ່ນ້ອງ. ມີຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບຳຕາໄປສະພານບຸນໃຫ້ພີ່ນ້ອງ ກໍເລີຍບຳຕາກະຈັດໃຫ້ຕາມຄຳຂໍເດີທຸກຄົນ. ອັນນີ້ຄືເສັ້ນທາງເຂົ້າສູ່ໝູ່ບ້ານສະບຶ ໝູ່ບ້ານທີ່ບໍ່ມີສັນຍານໂທລະສັບ ມີແຕ່ຈຸດດຽວໃນໝູ່ບ້ານທຸກຄົນ. ເວລາເຮົາໂທໝູ່ກໍຄືມັນຍາກ ໝູ່ບ້ານຢູ່ກັບຕີນພູເຂົາທຸກຄົນເດ້. ກໍຄືຊ່ວງນີ້ກໍຄືເສັ້ນທາງໄປສະດວກສະບາຍແລ້ວພີ່ນ້ອງ. ສະພານກໍຄືສະພານງາມແລ້ວ ສະພານເບຕົງ ຂົວເບຕົງ ກະການໄປມາສະດວກສະບາຍແລ້ວພີ່ນ້ອງ ໝູ່ບ້ານນີ້ທຸກຄົນ. ດຽວບຳຕາກະຊິພາທຸກຄົນໄປຕິດຕາມຊົມນຳກັນ. ມື້ນີ້ກໍຊິໄດ້ພໍ້ຫຼືບໍ່ສາວແມວພີ່ນ້ອງ ໄປສະພານບຸນໃຫ້ທຸກຄົນເດ້ ແລ້ວກະໄປຢ້ຽມໄປຢາມສາວເຢັນ ຈັດໃຫ້ຕາມຄຳຂໍອ້າຍຮັກເພິ່ນຈາກປະເທດໄທທຸກຄົນ ໄດ້ທຳບຸນຮ່ວມກັນ. ໄປນຳກັນເລີຍພີ່ນ້ອງ. ໝູ່ບ້ານນີ້ກະສ່ວນຫຼາຍເຂົາເຈົ້າມີເຮືອນແປນໃຫຍ່ໆ ທຸກຄົນເດ້ ເປັນໝູ່ບ້ານນອກຈາກຕົວເມືອງ. ຕອນນີ້ປະມານ 6 ໂມງແລງແລ້ວເດີທຸກຄົນ 6 ໂມງແລງແລ້ວພີ່ນ້ອງ. ດຽວບຳຕາກະຊິເຂົ້າເສັ້ນທາງນີ້ ກໍຄືເສັ້ນທາງເຂົ້າບ້ານສາວແມວເລີຍທຸກຄົນ. ພາບບັນຍາກາດ ບາງຄົນມີເຮືອນໃຫຍ່ເຮືອນນ້ອຍ ເປັນໝູ່ບ້ານທີ່ມີອຸດົມສົມບູນຕາມຕີນພູເຂົາ. ໂອ້ຍ ເສັ້ນທາງເຂົ້າໝູ່ບ້ານທຸກຄົນເອີຍ ເຫັນບໍ່? ມັນກໍຊິຍາກໆແດ່. ໂຢ ບັນຍາກາດຍາມແລງ ຢູ່ທີ່ໝູ່ບ້ານສະບຶ. ຜູ້ສາວອາບນ້ຳ ງາມເນາະຜູ້ສາວ. ສາວນ້ອຍກຳລັງອາບນ້ຳເດີທຸກຄົນ. ດົງແມວແກ ດົງ. ເອົາ ອັນນີ້ຄືນ້ອງສາຍແມວ ເພິ່ນວ່າຢູ່ເຮືອນເອື້ອຍເພິ່ນ. ຕອນນີ້ບຳຕາກະມາຮອດເຮືອນຂອງສາວແມວແລ້ວທຸກຄົນເດ້. ເພື່ອຊິຮອດເຮືອນຂອງນ້ອງກໍຕ້ອງປີນພູເຂົາ ເປັນສັນເປັນໂນນເລີຍ. ມື້ນີ້ກໍຊິໄດ້ພໍ້ຫຼືບໍ່ນ້ອງ? ໂອ້ ນີ້ບັນຍາກາດຍາມແລງໆ ທາງພຸ້ນບ່ອນຈຸດເຂົາເຈົ້າເອົານ້ຳໃຫ້ກິນທຸກຄົນ. ເຮືອນຂອງນ້ອງ ໂອ້ ງຽບເລີຍ. ບໍ່ມີໃຜເລີຍ. ສະບາຍດີ. ດຽວວັນຕາກໍໄດ້ຍ່າງຂຶ້ນເຮືອນກ່ອນ. ອ້າວ ບໍ່ມີໃຜຢູ່ເຮືອນຢູ່ຊານທຸກຄົນເອີຍ ງຽບເລີຍ. ນ້ອງໄປໃສນໍພີ່ນ້ອງ? ເຂົ້າໄປເບິ່ງເຮືອນໃຫຍ່ກ່ອນ. ເຮືອນຂອງນ້ອງກໍຈະເປັນເຮືອນໃຫຍ່ໆເລີຍທຸກຄົນ ເຫັນບໍ່? ງຽບເລີຍ ບໍ່ມີໃຜເລີຍ ຢູ່ເຮືອນຢູ່ຊານ. ໂອ້ ຜູ້ສາວກຳລັງນອນທຸກຄົນເອີຍ. ໂລ ເຮັດຫຍັງຢູ່ເນາະຜູ້ສາວ? ເຈັບທ້ອງ? ບໍ່ມີເງິນບໍ່? ບໍ່ມີເງິນຊິຊື້ຢາບໍ່ນ້ອງ? ເຈົ້າເຈັບຈັກມື້ແລ້ວ? ຮະ? ເຈົ້າບໍ່ໄດ້ກິນຢາບໍ່? ບໍ່ມີເງິນຊິຊື້ຢາ. ອໍ ສາວເຢັນໄປໃສ? ສາວເຢັນນະ ນ້ອງລາວ ນ້ອງເຈັບທ້ອງອີກທຸກຄົນເລີຍ. ໂອ້ຍ ພີ່ນ້ອງມາຢ້ຽມມາຢາມມື້ນີ້ກໍຄືນ້ອງເຈັບທ້ອງ. ນ້ອງລຸກກໍບໍ່ໄດ້ບໍ່ນ້ອງ? ຮະ? ອີຫຍັງມື້ເຊົ້ານີ້ກໍເຫັນເຈົ້າເຂົ້າເມືອງ. ໄປຫຍິບສິ້ນ. ສິ້ນໂຕນີ້ບໍ່? ໂອ້ ໄດ້ເງິນມາແຕ່ໃສຊື້ສິ້ນງາມນີ້ນະ? ໂອ້ຍ ສັ້ນ ໄປຮັບຈ້າງ. ຫ້ອງນອນສາວແມວນີ້ເປັນຕາຢ້ານຫຼາຍເດີທຸກຄົນເລີຍ. ມາມື້ນີ້ນ້ອງເຈັບທ້ອງອີກທຸກຄົນ ນ້ອງກໍເລີຍນອນແບບນີ້ເລີຍ ຖ້າໃຫ້ມັນເຊົາ ມີເງິນໄປຊື້ຢາ. ໝູ່ບ້ານເຈົ້າມີບໍ່ ເຂົາເຈົ້າຂາຍຢາບໍ່ສາວແມວ? ມີບໍ່? ຢູ່ໃສສາວເຢັນນະ? ເອີ້ນສາວເຢັນແດ່ ໃຫ້ສາວເຢັນໄປຊື້ຢາໃຫ້. ເອົາ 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 ນັ່ງຢູ່ນີ້ກໍໄດ້ ບໍ່ເປັນຫຍັງ ນັ່ງໂລດຢູ່ນີ້ນະ. ມັນອາກາດ ມັນຢາກນອນ. ເຈົ້າກິນຫຍັງຄືເຈັບທ້ອງ? ເຈົ້າກິນຫຍັງ? ບໍ່ໄດ້ກິນຫຍັງເລີຍບໍ່? ບໍ່ແມ່ນເຈົ້າເຂົ້າເມືອງ ເຈົ້າບໍ່ໄດ້ກິນເຂົ້າເລີຍບໍ່? ຕອນເຊົ້າບໍ່ໄດ້ກິນເຂົ້າເລີຍ. ເວລາມາເຮືອນກໍຄືອົດເຂົ້າອີກ ບໍ່ໄດ້ຊື້ອາຫານມາເຮືອນ. ບໍ່ມີເງິນຢາກຊື້ ມີແຕ່ໄປຫຍິບສິ້ນ ແລ້ວກໍອົດເຂົ້າອົດນ້ຳ ນັ້ນແຫຼະກະເພາະເຈົ້າຂຶ້ນ. ໂອ້ຍ ພີ່ນ້ອງເອີຍ ມື້ນີ້ກະມາຢ້ຽມມາຢາມນ້ອງ ນ້ອງກໍບໍ່ສະບາຍ ເຈັບທ້ອງອີກ. ເອົ້າ ມື້ນີ້ນ້ອງຮູ້ຫຍັງ ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ບໍ່? ໂອ້ ແຕ່ຂ້ອຍຮູ້ຈັກເດ້ ວ່າເຈົ້າເຈັບທ້ອງຕອນນີ້ນະ ແຕ່ເຈົ້າບໍ່ຮູ້ເລີຍວ່າຂ້ອຍມາ. ກໍຄືມື້ນີ້ອ້າຍມາຫາເຈົ້າ ກໍຄືອ້າຍກໍບໍ່ມີຫຍັງຫຼາຍ ມາຢ້ຽມມາຢາມເຈົ້າ. ມີຜູ້ໃຫຍ່ໃຈດີຈາກປະເທດໄທ ເປັນຫ່ວງເປັນໃຍເຈົ້າ ວິຖີຊີວິດເຈົ້າ ໜຶ້ງເຂົ້າເປົ່າໄຟຟ້າຟືນ ກໍເລີຍອ້າຍໃຫຍ່ເພິ່ນກໍເປັນຫ່ວງເຈົ້າ ເບິ່ງຄລິບເຈົ້າເວົ້າວ່າ ບໍ່ມີເງິນຢາກຊື້ສະບູ ຊື້ເກືອ ແປ້ງນົວ ເລີຍອ້າຍໃຫຍ່ເພິ່ນກໍເປັນຫ່ວງເປັນໃຍ ຝາກເງິນນຳບ່າວຕາ ຊ່ວຍນ້ອງເລັກໆນ້ອຍໆ. ຕອນນີ້ ຮະ ແມ່ນຫຍັງອັນນີ້? ໂອ້ ຊື້ມາແຕ່ເມືອງພຸ້ນບໍ່? ແມ່ນຫຍັງເຈົ້າຊື້ມານີ້ນະ? ມີແຕ່ສ່ຳນີ້ເຂົ້າເມືອງ. ເອີຍ 20 ປາຍກວ່າຫຼັກ ລົງທຶນມາໄດ້ແຕ່ສ່ຳນີ້ທຸກຄົນ ໄດ້ແຕ່ສະບູ ແລ້ວກະຢາສີຟັນ. ນ້ອງກໍເຈັບທ້ອງອີກ. ໂອ້ ພີ່ນ້ອງ ສົງສານນ້ອງຫຼາຍເລີຍ. ຂ້ອຍຖາມນ້ອງສາວເຈົ້າວ່າ ສາວແມວຢູ່ໃສ? ລາວວ່ານອນເຈັບທ້ອງ ລາວເວົ້າ. ແກ້ວຊ້ອນນະ ແກ້ວໃດ? ແກ້ວ ໂອ້ ນ້ອງເຈົ້າ. ໂອ້ ຈຸ້ຍກ່ອນນະ ໄປເລີຍ. ສາວເຢັນໃຊ້ໜີ້ແລ້ວບໍ່? ລາວວ່າຢືມສັງກະສີເຂົາເຈົ້ານະ. ຍັງ ຍັງບໍ່ມີສັງກະສີສົ່ງຄືນ. ທຸກຄົນເອີຍ ເອົາ ພີ່ນ້ອງ ມື້ນີ້ກໍບໍ່ມີຫຍັງຫຼາຍ ຊິພາໄປຊີ້ໃຫ້ເຮົາຊົມ. ບ່າວຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີ ມາຢ້ຽມມາຢາມນ້ອງ. ມື້ນີ້ກໍບ່າວຕາກໍດີໃຈຫຼາຍ ທີ່ພໍ້ນ້ອງຢູ່ເຮືອນຢູ່ຊານ. ມື້ນີ້ບ່າວຕາເດີນທາງມາຫຼາຍໆໝູ່ບ້ານເລີຍທຸກຄົນ ກໍເລີຍຍາມແລງໆ ກໍຄືມາຢ້ຽມມາຢາມສາວແມວ. ມີ FC ຫຼາຍໆຄົນຄິດຮອດເບິ່ງວິຖີຊີວິດນ້ອງ ນ້ອງເກັ່ງໆ ເປັນຄົນຂະຫຍັນ ພີ່ນ້ອງ ດຳລົງຊີວິດເຮັດວຽກເຮັດງານ. ຂະໜາດເພິ່ນເຈັບທ້ອງ ເພິ່ນກໍເອົານ້ຳມາກິນ. ນ້ຳຫຍັງນີ້ນ້ອງ? ຮະ? ດາວລວຍ. ດາວລວຍ. ພາສາລາວເດ້ ນ້ຳຫຍັງ? ນ້ຳເຕົ້າ. ນ້ຳເຕົ້າ. ກິນແລ້ວເຢັນເນາະ. ເຢັນ. ເອົາ ທຸກຄົນ ຂະໜາດນ້ອງເຈັບທ້ອງ ນ້ອງກໍເອົາໝາກນ້ຳເຕົ້າໃຫ້ບອມຕາກິນ. ບໍ່ແມ່ນໝາກນ້ຳເຕົ້າ ນ້ຳເຕົ້າເດີທຸກຄົນ. ເອົາ ໂຕນີ້ກະຫຼິ້ນກັບນ້ອງກ່ອນ ບອມຕາກໍຊິກິນນ້ຳກ່ອນທຸກຄົນ. ນີ້ເຢັນໆເລີຍ ຍາມເດືອນ 4 ນີ້ສຸດຍອດເລີຍ ບໍ່ມີຕູ້ເຢັນບ້ານເຮົາເນາະ. ເອົາ ນ້ອງວ່າເອິກຫຼາຍ ຮ້ອນຫຼາຍທຸກຄົນ ຮ້ອນຫຼາຍຄືເອິກຫຼາຍເດີພີ່ນ້ອງ ພາສາບາງກອກ. 100,000. 100,000. ຫຍິບຊີ້ນແລ້ວກໍໄດ້ຊື້ແພັບຖົງໜຶ່ງ ແປງສີຟັນ ຢາສີຟັນອັນໜຶ່ງ. ອົດເຂົ້າອົດນ້ຳເລີຍ. ໂອ້ ທຸກຄົນເລີຍ. ເອົ້າ ໝູ່ບ້ານເຈົ້າ ເຂົາເຈົ້າບໍ່ຂາຍບໍ່ ສະບູບໍ່? ຂາຍ ແຕ່ວ່າ ມັນແພງ. ແຕ່ໝູ່ບ້ານນ້ອງ ຫາເມືອງນ້ອງ ໃສ່ນ້ຳມັນລົດປະມານຈັກພັນ? 50. 50 ກໍຮອດບໍ່ ໄປກັບ? ທຸກຄົນເອີຍ ເອົາ ມື້ນີ້ກະມາຢ້ຽມມາຢາມນ້ອງ ນ້ອງກໍໃຈດີຫຼາຍອີກ. ອັນນັ້ນ 5,000. 5,000. ໂຕນີ້ເດ້? ອັນນັ້ນ 10,000. 10,000 15,000 ກີບ. ຫຍິບຊີ້ນເທົ່າໃດ ຫຍິບຊີ້ນນະ? 60. 60 75,000. ຍັງ 25,000 ໃສ່ຫຍັງ? ນ້ຳມັນລົດ. ນ້ຳມັນ. ໂອ້ ນ້ອງໃສ່ນ້ຳມັນລົດເດີທຸກຄົນເດີ. ຂະໜາດນ້ອງກໍເຈັບທ້ອງ ນ້ອງກໍເຫັນບອມຕາມາ ນ້ອງກໍເລີຍລຸກ. ປົກກະຕິຄັນຂ້ອຍບໍ່ໄດ້ມານີ້ ເຈົ້ານອນຕະຫຼອດເລີຍບໍ່? ນອນ. ນ້ອງກໍບໍ່ສະບາຍແດ່ທຸກຄົນ ໃນຊ່ວງນີ້ເດີທຸກຄົນ ນ້ອງກໍບໍ່ສະບາຍ ນ້ອງກໍອົດເຂົ້າອົດນ້ຳ ນ້ອງເຂົ້າເມືອງນອງ. ເອົາ ຂໍຢູ່ນຳນ້ອງກ່ອນ. ເອົາ ສະບາຍດີ FC ເທື່ອໜຶ່ງນີ້. ສະບາຍດີ. ສະບາຍດີເດີທຸກຄົນ ສະບາຍດີ FC ເກົ່າ FC ໃໝ່ ບອມຕາ. ມື້ນີ້ບອມຕາກະມາຢ້ຽມມາຢາມ ໄປສະພານບຸນໃຫ້ອ້າຍຮັກເພິ່ນຈາກປະເທດໄທ ພີ່ນ້ອງ ເປັນຫ່ວງເປັນໃຍຊາວລາວເຂດຊົນນະບົດບ້ານເຮົາ. ມື້ນີ້ກະບອມຕາກະມາຢ້ຽມມາຢາມນ້ອງ ບອມຕາກະຊິມາມອບໃຫ້ນ້ອງເລີຍພີ່ນ້ອງ ເງິນອ້າຍຮັກເພິ່ນຝາກມາແຕ່ຝັ່ງໄທ ທຸກຄົນ ຊ່ວຍເລັກໆນ້ອຍໆ ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນີ້ມັນເງິນອ້າຍຮັກເພິ່ນຝາກມາເດີນ້ອງເດີ. ໂດຍ. 600,000 ກີບ. ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທນີ້. ຂອບໃຈພໍ່ໃຫຍ່ໃຈດີ ວ່າ ຈາກຝັ່ງໄທ. ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ແຕ່ນີ້ຕໍ່ໄປ. ແຕ່ນີ້ຕໍ່ໄປ. ຂໍໃຫ້ອ້າຍເຮັດວຽກສິ່ງໃດ. ຂໍໃຫ້ອ້າຍເຮັດວຽກສິ່ງໃດ. ກໍຂໍໃຫ້ປອດໄພ. ກໍຂໍໃຫ້ປອດໄພ. ເວົ້າບໍ່ເປັນເລີຍເນາະ. ເພາະວ່ານ້ອງກໍອວຍພອນບໍ່ຄ່ອຍເກັ່ງ ບອມຕາກໍອວຍພອນບໍ່ຄ່ອຍເກັ່ງ ກໍຂໍໂທດຂໍອະໄພນຳຫຼາຍທຸກຄົນເອີຍ. ເຮົາກໍເປັນບ່າວຊົນເຜົ່າບຣູມັງກອງ ຄັນເວົ້າພາສາມັງກອງກໍເປັນຫຼາຍເລີຍທຸກຄົນ ຄັນເວົ້າພາສາລາວກໍເວົ້າບໍ່ຄ່ອຍເກັ່ງປານໃດ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ. ຕອນນີ້ບອມຕາກໍມາມອບໃນມືນ້ອງແລ້ວພີ່ນ້ອງ. ດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? ດີໃຈ 100. 100%. ຫຼັງຈາກໄດ້ເງິນແລ້ວ ອີ່ພໍ່ອີ່ແມ່ມາ ເຈົ້າຊິວ່າແນວໃດໃຫ້ພໍ່ແມ່ຟັງ? ວ່າແບບ ເງິນ ເວົ້າໃຫ້ລາວຟັງວ່າ ຂ້ອຍມີເງິນຈາກພໍ່ໃຫຍ່ໃຈດີໃຫ້. ເຂົາໜ້າສົງສານເນາະ. ໂອ້ ປົກກະຕິອ້າຍຮັກເພິ່ນຊ່ວຍນ້ອງ ຊື້ເລັກໆນ້ອຍໆ ຊື້ເກືອປິງນົວ ນ້ອງກໍໃຫ້ນຳອີ່ພໍ່ອີ່ແມ່ເລີຍບໍ່? ໂດຍ. ໂອ້ ອີ່ພໍ່ອີ່ແມ່ເພິ່ນວ່າຈັ່ງໃດ? ເຂົາດີໃຈແຮງ. ດີໃຈ. ໂຄດດີໃຈເລີຍເນາະ ບໍ່ເຄີຍໄດ້ເງິນທຸກຄົນເດ້. ປົກກະຕິໝູ່ບ້ານນ້ອງກໍຮັບຈ້າງກໍບໍ່ຄ່ອຍມີປານໃດ ແບບຕາມໝູ່ບ້ານຢູ່ຕາມພູເຂົາທຸກຄົນ ບໍ່ຄືໝູ່ບ້ານຢູ່ກັບຕິດເມືອງ ບໍ່ອຶດແນວບ່ອນຮັບຈ້າງເນາະ. ໂດຍ. ນ້ອງກໍເຈັບທ້ອງແດ່ທຸກຄົນ ນ້ອງບໍ່ສະບາຍ ກໍສົງສານນ້ອງຫຼາຍເລີຍທຸກຄົນເລີຍ. ນີ້ຂ້ອຍໃຫ້ 20 ໃສ່ນ້ຳມັນ. 20 ໃສ່ນ້ຳມັນ. ປ້າ ທຸກຄົນເອີຍ ນ້ອງຄົນນີ້ໄປເມື່ອໃດກໍໃຈດີ. ເປັນຫຍັງເຈົ້າຄືໃຫ້ອ້າຍໃສ່ນ້ຳມັນອີກ? ຮະ ເປັນຫ່ວງບໍ່? ເປັນຫ່ວງການເດີນທາງ. ແມ່ນ. ນ້ອງໃຫ້ແທ້ບໍ່? ແທ້. ຂ້ອຍເອົາອີ່ຫຼີເດ້ນ້ອງເອີຍ. ໂດຍ. ປ້າ ມີແຕ່ສ່ຳນີ້ບໍ່? ເຈົ້າເຂົ້າເມືອງມື້ນີ້ມີແຕ່ 100,000 ກີບນີ້ບໍ່ນ້ອງ? ປ້າ ທຸກຄົນເອີຍ ຄົນກໍງາມ ໃຈກໍດີ. ອັນນີ້ມີນ້ຳຈິດນ້ຳໃຈອີກ ບອມຕາໄປສະພານບຸນໃຫ້ອ້າຍຮັກເພິ່ນ ນ້ອງກໍຕອບແທນອີກ 100,000 ກີບທຸກຄົນ. ໃຈດີຫຼາຍເລີຍພີ່ນ້ອງ ສາວແມວຄົນນີ້ເດີທຸກຄົນເດ້. ອັນນີ້ຄືອ້າຍເຄີຍຊ່ວຍນ້ອງແລ້ວນ້ອງ ເພາະວ່າອ້າຍກໍບໍ່ມີເງິນຄືກັນ ອ້າຍກໍເປັນສະພານບຸນໃຫ້ຜູ້ໃຫຍ່ໃຈດີ ພໍໃຫ້ນ້ອງຊື້ສະບູເດີ ອາບນ້ຳເດີນ້ອງເດີ. ເອົາ ໂດຍ ຂອບໃຈຄືກັນ. ຫຼັງຈາກນັ້ນກໍຄືນ້ອງຊິໄປໃສຕໍ່? ໄປຕັກນ້ຳ. ໄປຕັກນ້ຳບໍ່? ໂອ້ ເອົາ ທຸກຄົນ ຕອນນີ້ບອມຕາກໍອັບເດດໄປທີ່ຊີວິດນ້ອງ ນ້ອງກໍຊິພາບອມຕາໄປຕັກນ້ຳ ບໍ່ແມ່ນໄປອາບນ້ຳເດີທຸກຄົນ. ນອນນຳກັນຈັກຄົນຢູ່ນີ້ນະ? ສອງຄົນ ກັບສາວເຢັນ? ບໍ່ ສາວໂກມ. ສາວໂກມ. ແມ່ນ. ອໍ ສາວໂກມໄປນອນຢູ່ເຮືອນເຈົ້າອີກ? ແມ່ນ ແບບເຂົາມາຫຼິ້ນສັນຍານ. ໂອ້ ແລ້ວກໍນອນຢູ່ນີ້ເລີຍ? ແມ່ນ. ເອົາ ທຸກຄົນ ໄປເບິ່ງນ້ອງໄປຕັກນ້ຳກ່ອນເດີທຸກຄົນ ບັນຍາກາດຍາມແລງໆ. ໂອ້ຍ ນີ້ນ້ອງກະຊິໄປຕັກນ້ຳ. ປ້າ ຄືຫຼາຍແທ້ສາວແມວ ເຈົ້າຊິຫາບໄຫວບໍ່ຜູ້ດຽວເຈົ້ານີ້ນະ? ມັນຫຼາຍເຕີບເດ້. ບໍ່ໄຫວກໍສູ້ຫວາ? ບໍ່ໄຫວກໍຕ້ອງໄຫວເນາະ ຮອດລະດູຍາມແລງໆແລ້ວ ນ້ອງກໍຕ້ອງດຳລົງຊີວິດ ສູ້ຊີວິດເດີທຸກຄົນ. ວິຖີຊີວິດສາວລາວ ໝູ່ບ້ານສະວຶ ນ້ອງແມວຄົນງາມ ມີໝາກນ້ຳເຕົ້າ ມີກວດ ນ້ອງກໍໄປຕັກນ້ຳ. ບາງຄົນກໍກັບບ້ານແລ້ວພີ່ນ້ອງ ຜູ້ສາວຫຼາຍໆຄົນເຂົາເຈົ້າໄປເອົານ້ຳກິນ. ເອົາ ຕອນນີ້ນ້ອງເພິ່ນກໍຕັກນ້ຳກ່ອນ. ຄັນຊ່ວງນີ້ ຍາມນີ້ກະ 4-5 ໂມງນີ້ຄົນບໍ່ຫຼາຍເນາະ. ຄັນຮອດ 6 ໂມງແລງນີ້ຄົນຫຼາຍເລີຍທຸກຄົນ. ເອື້ອຍເພິ່ນກຳລັງຕັກນ້ຳ. ບໍ່ ຜູ້ໃດໄປເອົານ້ຳກໍຕ້ອງໄປເອົາຈຸດນີ້ເດີທຸກຄົນ ຫຼາຍໆຄົນພີ່ນ້ອງ. ນີ້ຕ້ອງເອົາໝ່ອງນີ້ລະ. ເອົາ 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 ເປັນຫຍັງອີກເຈົ້ານີ້? ໂອ້ ເພິ່ນວ່າອາກາດຮ້ອນຈົນວິນຫົວເດ້. ເພື່ອຊິໄດ້ນ້ຳກິນກໍບໍ່ແມ່ນເລື່ອງງ່າຍ. ເບິ່ງພີ່ນ້ອງ ມັນກໍຊິເລີ່ມອອກບໍ່ຫຼາຍເດ້ພີ່ນ້ອງ ນ້ຳຈຸດນີ້ເດ້ທຸກຄົນ. ລໍສາວແມວ ຫຼາຍຕອນເຊົ້າ ຫຼືວ່າຫຼາຍຕອນແລງເຂົາເຈົ້າໄປຕັກນ້ຳ? ຕອນແລງ. ຕອນແລງຫຼາຍບໍ່? ໂອ້ ບາງຄົນກໍໄປອາບນ້ຳເນາະ. ຕອນເຊົ້ານີ້ເຂົາເຈົ້າຖືໄຟສາຍໄປພ້ອມທຸກຄົນ ຖືໂຄມໄປພ້ອມເດ້ ໄປຕັກນ້ຳມາແຕ່ 4 ໂມງ. ປ້າ ນ້ຳໂຄດໃສເລີຍ ບໍ່ມີຮອດຂີ້ຝຸ່ນຂະຫຍະ ບໍ່ມີເລີຍທຸກຄົນ. ຈົນມັນເປັນຂຸມເລີຍທຸກຄົນ ບ່ອນເຂົາເຈົ້າເອົານ້ຳ. ແຕ່ກີ້ມັນຈະເປັນສູງ ເປັນຄັນນາເດ້ ເປັນບໍ່. ຫຼັງຈາກນັ້ນມັນກໍເປັນຂຸມ ເປັນຂຸມ ເປັນຂຸມ ເລິກໆ ເຂົາເຈົ້າກໍຕ້ອງໃສ່ທໍ່ອີກ ທໍ່ສັ່ງ ທໍ່ນ້ຳມັນລົດ. ໃນນັ້ນຫວາ? ໂອ້ ມາອີກທຸກຄົນ. ມີແຕ່ກະຕຸກ. ຜູ້ໃດມານະ? ເປັນຈັ່ງໃດຜູ້ສາວ ສະບາຍດີບໍ່ເຈົ້າ? ເພິ່ນໄປຕັກນ້ຳເດີທຸກຄົນເດີ. ໃກ້ຊິຫຼາຍແລ້ວພີ່ນ້ອງເອີຍ. ເພິ່ນຊິອາບນ້ຳຊິໄດ້ ບໍ່ໄດ້ອາບແລ້ວ. ຊາວບ້ານເຂົາເຈົ້າມາຫຼາຍໆຄົນເລີຍ. ບ່ອນເສັ້ນທາງລົງກໍຍາກ ຍາກອີ່ຫຼີເນາະ. ປໍ ໄມ້ຄານເຈົ້າຫັກເລີຍສະແມວເອີຍ. ໜ້າສ່ຽວຫຼາຍເລີຍ. ທາງໜ້າກໍຫຼາຍຕຸກ ທາງຫຼັງກໍຫຼາຍໝາກນ້ຳເຕົ້າອີກທຸກຄົນ. ບໍ່ແມ່ນເຈົ້າເອົາກະຕຸກເຂົ້າບໍ່? ຄືຫຼາຍອີ່ຫຼີເຈົ້າເອົານະ. ຈື່ຢູ່ບໍ່? ຈື່ເນາະ. ຫຼາຍຂະໜາດເລີຍທຸກຄົນ. ເອົາ ນ້ອງເອົາໝົດເລີຍຕຸກເຂົ້າເດີ. ເອົາ ປະມານ 40-50 ໂລເດີທຸກຄົນ. ໄປ ຕອນນີ້ກໍຄືເຮົາກໍຊິກັບບ້ານແລ້ວທຸກຄົນເດີ. ຫຼັງຈາກໄປເບິ່ງນ້ອງ ໄປເອົານ້ຳເບິ່ງ ຊາວບ້ານມາອີກ ເຂົາເຈົ້າໄປເອົານ້ຳ. ໂອ້ຍ ພີ່ນ້ອງ ແລ້ວລະເນາະ ເອື້ອຍເຈົ້າບໍ່ໄດ້ອາບເລີຍນ້ຳມື້ນີ້ນະ. ຊາວບ້ານເຂົາເຈົ້າມາແລ້ວມາອີກ ມາເລື້ອຍໆໄປ. ມັນເຕັມແລ້ວ. ໂອ້ ເຈົ້ານະ ແປະຕະແກງນີ້. ເສັ້ນທາງໃດເຈົ້າຂຶ້ນນະ? ທາງນີ້. ເອົາ ນີ້ເຮົາຊິກັບແລ້ວເດີທຸກຄົນ. ຊາວບ້ານເພິ່ນກໍຊິຕັກຕໍ່. ໂອ້ ໂຄດຫຼາຍເລີຍ. ຊິສູ້ໄຫວບໍ່ສາວແມວເອີຍ? ຂ້ອຍເຫັນນີ້ນະ ຊິໜັກຫຼາຍເລີຍ ເພື່ອຊິຮອດເຮືອນເຈົ້າ. ນີ້ເບິ່ງເສັ້ນທາງຂຶ້ນ. ໂອ້ ໄປທຸກຄົນ ກັບບ້ານນຳກັນພີ່ນ້ອງ. ປ້າ ທາງນີ້ໜັກກວ່າເດ້. ໝາກນ້ຳເຕົ້ານີ້ໜັກກວ່າເດ້. ໝາກນ້ຳເຕົ້າກໍປະມານຫ້າໜ່ວຍ ແລ້ວກໍຕຸກໄປພ້ອມຫົກ ທາງນັ້ນຫົກ ສອງຕຸກໃຫຍ່ 10 ຕຸກ 5 ລິດກໍຄື 10 ໂລແລ້ວທຸກຄົນ. 10 ໂລກໍປະມານ 17 ໂລທາງນັ້ນ ລວມທັງໝົດປະມານ 40 ປາຍກິໂລ. ໝາກນ້ຳເຕົ້າ 2 ໂລ 2 ໂລເດີທຸກຄົນ. ໄປ ຊິບືນໄຫວຢູ່ບໍ່ພູນີ້ນະ? ສູງຂະໜາດເລີຍເດ້ສາວແມວເອີຍ. ອໍ ມີ FC ເປັນກຳລັງໃຈ ບໍ່ໄຫວກໍຕ້ອງໄຫວ. ເອົາ ຈັດໃຫ້ເພິ່ນ ເພິ່ນວ່າມີ FC ຕ້ອງສູ້ຊີວິດເນາະ. ເພື່ອຊິຮອດເຮືອນຮອດຊານ ເບິ່ງທຸກຄົນ. ນ້ອງໄປເອົານ້ຳ ນີ້ ເບິ່ງເສັ້ນທາງເຂົ້າຂຶ້ນນີ້. ໂອ້ ສຸດຍອດເລີຍ ເສັ້ນທາງໄປເອົານ້ຳພຸ້ນ ພີ່ນ້ອງເອີຍ ເຫັນບໍ່? ສູງເລີດເລີຍ. ເອົາ ນ້ອງກໍຊິຂຶ້ນເຮືອນຂຶ້ນຊານກ່ອນ. ຂຶ້ນໄຫວຢູ່ບໍ່? ໂອ້ຍ ພີ່ນ້ອງເອີຍ ເຫັນນ້ອງລຳບາກຫຼາຍເລີຍ ໄປເອົານ້ຳກິນ. ເປັນຈັ່ງໃດນ້ອງ ເມື່ອຍຫຼາຍບໍ່? ເມື່ອຍ. ເມື່ອຍເນາະ ດຳລົງຊີວິດ ຄັນບໍ່ເຮັດກໍບໍ່ມີນ້ຳກິນ. ໂອ້ ມື້ໜຶ່ງມີຈັກເທື່ອນ້ອງໄປຕັກ? ສອງ ສອງເທື່ອ. ໂອ້ ໄຄແຕ່ໃກ້ໆກັບເຮືອນເຈົ້າ ໃກ້ໆກັບນ້ຳເນາະ. ຄັນໄກເຕີບນີ້ມັນຊິລຳບາກ ຄືບ້ານຕາລິງນີ້ ໂອ້ຍ ໂຄດໄກເລີຍ. ກ່ອນອ້າຍຊິກັບບ້ານ ຂໍຂອບໃຈອີກເທື່ອໜຶ່ງ ໄອ້ຜູ້ໃຫຍ່ໃຈດີຈາກຝັ່ງໄທນີ້ເດີ. ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທແດ່ເດີ ທີ່ມີນ້ຳໃຈໃຫ້ຂ້ອຍ ແລະຂ້ອຍກະບໍ່ມີຫຍັງຕອບແທນເລີຍ. ຂ້ອຍກະຢາກຊິຕອບແທນ ແຕ່ວ່າ ບໍ່ມີຫຍັງເລີຍ. ບໍ່ມີຫຍັງ ມີແຕ່ໃຈ ມີແຕ່ໃຈ. ຊິເອົາບໍ່? ນ້ອງດີໃຈຈົນເວົ້າບໍ່ອອກທຸກຄົນເລີຍ. ຕອນນີ້ອ້າຍຂໍກັບກ່ອນເດີນ້ອງເດີ. ໂດຍ. ມື້ນີ້ກະຂໍຂອບໃຈຫຼາຍທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງ. ມື້ນີ້ກະຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທທີ່ເອັນດູນ້ອງ ແລະກະທີ່ເຊື່ອໝັ້ນບອມຕາໄປສະພານບຸນໃຫ້. ບອມຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທແລ້ວທຸກຄົນເອີຍ. ມາມອບໃນມືນ້ອງແລ້ວພີ່ນ້ອງ. ເມື່ອແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນກັບຄືນຮ້ອຍເທົ່າພັນເທົ່າເນາະ. ໂດຍ. ອ້າຍຂໍກັບກ່ອນເດີ. ມີເວລາວ່າງໂອກາດໜ້າ ອ້າຍກະມາຢ້ຽມມາຢາມກັນໃໝ່ເນາະ. ໂດຍ. ຕອນນີ້ກໍຄືນ້ອງກະຊິກຽມໜຶ້ງເຂົ້າບໍ່? ໂອ້ ບັນຍາກາດຕອນນີ້ປະມານ 6 ໂມງແລງແລ້ວທຸກຄົນ. ບອມຕາຊິກັບບ້ານແລ້ວທຸກຄົນເອີຍ. ບາຍບາຍ FC ເດີເນາະ. ບາຍບາຍ ບາຍບາຍ ໄປກັນເດີຈ້າ. ໂດຍ.